ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ແລ້ວກໍມາຮອດທຸກຄົນເອີຍ ມາຮອດແລ້ວເນາະ. ຈັກສາຍຟ້າເພິ່ນຢູ່ບໍ່ ຫຼືວ່າແນວໃດ? ສາຍຟ້າ ສາຍຟ້າ ສາຍຟ້າ. ໂອ້ຍ ມາແລ້ວ ມາແລ້ວ. ໂອ້ຍ ຄິດວ່າເຜີເລີຊະດອກ. ສະບາຍດີ ສະບາຍດີ. ແຕ່ເຊົ້າເລີຍໄດ໋ ບ່າວບາງມາກັບບ່າວນົງມື້ນີ້ຫາ. ເຮົາໃຫ້ຕື່ນເຊົ້າກວ່າເຈົ້າອີກ. ໜຶ້ງແລ້ວບໍ່ເຂົ້າຫາ? ຍັງ. ໂອ້ຍ ຍັງໜຶ້ງເຂົ້າເລີຍ. ຮະ? ຍັງໜຶ້ງເຂົ້າ. ໜຶ້ງຢູ່ໃສ? ເດ້ ປາໂທ້ ໜຶ້ງຢູ່ພຸ້ນ. ແມ່ນໃຜດັບເລີຍຈັກ. ຍັງ. ເອີ ບ່າວບາງມາແລ້ວ. ແມ່ນ ບ່າວນົງ ພຸ້ນຢູ່ພຸ້ນ. ເອົາລົດບ່າວນົງເດ້ ພຸ້ນ ຈອດໄວ້ພຸ້ນ. ເອີ ລົດຄືມີຄັນດຽວ ຄັນດຽວແລ້ວ ມັນເປືອງນ້ຳມັນເດ້. ບັດນີ້ກໍ ຮະ? ເປື້ອນໂລດ. ຕາ ຄືເປື້ອນແທ້ຄັບ. ນີ້ເຮົາເຫັນທາງ ຂີ້ຝຸ່ນມັນປິວ ຂີ້ຝຸ່ນມັນໄງ່ມາເນາະ. ໂອ້ ມັນປິວເຂົ້າມາພີ້ເລີຍ. ໂດຍ. ຂະໜົມໄດ້ສັກຄືສັກຊະ. ເອົ້າ ຕຳໝໍ້ນຳຫັ້ນແຫຼະ. ມີເພິ່ນລະກິນ. ຍັງບໍ່ໄດ້ຖ້າເຈົ້າ. ໂອ້ ຖ້າເຈົ້າອີກ. ກິນພ້ອມໃຜບໍ່? ມີ ເນັດເບິດແລ້ວ. ເອີ ມີແນວແຊບຢູ່ໃດ໋ ມາຕອນມື້ນີ້ໃດ໋ ຊື້ມາແຕ່ບ້ານພຸ້ນ. ເບິດໄວແທ້. ຈ້ຳແຈ່ວປາແດກແຫຼະແນວແຊບ. ເອີ ປາ ປາໃສ? ລົງໜອງ. ປາຂ້ອຍແຮງແຊບ ປາແດກ ປາແດກ. ໄປເບິ່ງເຂົ້ານະ ໄປ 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 ໄປນີ້. ເອີ ໄດ້ຢູ່ ຂອງກິນນະຊື້ມາແລ້ວ ມີແຕ່ເຂົ້າຫັ້ນແຫຼະ. ກໍຄືມາຫານ້ອງເພິ່ນເນາະ. ອ້າຍຊິຖາມເລີຍເດີ ສາຍຟ້າ. ອັນ ໂອ້ຍ ຮ້ອນບໍ່? ອັນນະ ຄືນ້ອຍແທ້ອັນນີ້. ນ້ອຍເລີຍ ອຸ່ນເຢັນ. ໂອ້ ອຸ່ນຊື່ໆ. ອັນ ນ້ຳນະມີຜູ້ຈ່າຍໃຫ້ແລ້ວ ຍັງບໍ່? ມື້ນັ້ນ ອ້າຍ ມີຜູ້ໃຫຍ່ໃຈດີເພິ່ນອັນນັ້ນໃຫ້ຫັ້ນເດ້ ອ້າຍກໍເລີຍຊິມາຈ່າຍໃຫ້ເຈົ້າເດີ. ເອົາຢູ່ບໍ່? ເພິ່ນບໍ່ໄດ້ຢູ່ແລ້ວ. ຮະ? ຕ້ອງຖ້າເພິ່ນສົ່ງ ຖ້ານ້ຳເບິດ ຕ້ອງເອົານ້ຳອອກພຸ້ນແຫຼະ. ຕ້ອງຊິໄດ້ແຫຼະ ຕ້ອງເອົານ້ຳອອກອີກ. ໂດຍ ເອົາອີກຕຸກໜຶ່ງແລ້ວຈ່າຍເພິ່ນເລີຍ ເພິ່ນຈັ່ງຊິເອົານຳ. ເອີ ຊິໄດ້ເອົານ້ຳນຳເພິ່ນອີກຕຸກໜຶ່ງແມ່ນບໍ່? ໂດຍ ຈັ່ງໄດ້ໄດ້. ຄັນຈ່າຍຫັ້ນກະມີແຕ່ 24,000 ບໍ່ ສາມຕຸກນະ? ແມ່ນ. ຕຸກລະແປດລະຫວາ? ສາມແຫຼະ ຕົວເຮົາອອກເລີຍນະ. ເອີ ພໍດີເປັນ 24,000 ຕົວນັ້ນເນາະ. ແລະຕິດຕັ້ງແຕ່ເທື່ອດຽວນີ້ບໍ່ ຫຼືວ່າຍັງຕິດຫຼາຍເທື່ອຢູ່? ເທື່ອດຽວແຫຼະ. ໂອ້ ຄ່ານັ້ນກໍມີຈ່າຍຈົນແລ້ວ. ໂອ້ ແລ້ວຍັງແຕ່ຕົວນີ້ເນາະ. ມັນແມ່ນຂີ້ໄກ່ບໍ່ຫະ? ບໍ່ແມ່ນ ຢຽບເຂົ້າເດ້. ເອີ ຢຽບເຂົ້າເມື່ອກີ້ເດ້ ຕົວເຮົາຊິກນະ. ເອີ ຄັນວ່າອັນນັ້ນແຫຼະ ອ້າຍຊິຈ່າຍໃຫ້ເລີຍກໍໄດ້ຕິ? ໄດ້. ບັດນັ້ນເຈົ້າກໍໄປຈ່າຍໃຫ້ເພິ່ນເດີ. ຈ່າຍໄປ. ເອົາ ຈ່າຍໃຫ້ນັ້ນນັ້ນແຫຼະ ຜູ້ເຂົາມາເກັບນ້ຳຫັ້ນແຫຼະ. ເອີ ເຂົາມາໄດ້ມັນໄກ. ເອີ ບໍ່ ບັດເຂົາມາພຸ້ນແຫຼະ. ຈັກມື້ໄດ້ແລ້ວ? ເອີ ກະເບິ່ງບັດເຂົາມາພຸ້ນແຫຼະເນາະ. ນີ້ກິນບໍ່ ຕົວໝີ່? ຕົວໝີ່ນະ ມັນເປັນຕາແຊບແທ້. ອ້າຍກໍໄດ້ມື້ນັ້ນແຫຼະ ເພິ່ນເອົາເຮີ ແລ້ວກໍ ໂອ້ຍ ໄປຊ່ອຍສາຍຟ້າກ່ອນ ຈັກໜ້ອຍສາຍຟ້າຕິດດົນ ເພິ່ນບໍ່ຈ່າຍນ້ຳໃຫ້ ແລ້ວເຮັດແນວໃດ? ບາງທີສູ່ອ້າຍມາກະຍັງພໍ ຍັງຊິໄດ້ກິນນຳຢູ່ເດ້ ແມ່ນລະຫວາ? ເອີ ເຂົ້າມາກໍເລີຍຊິ ເອີ ເດີ ຈະຮອດຕົ້ນໝາກພ້າວ. ອໍ ຕົ້ນໝາກພ້າວນຳບໍ່? ເບິ່ງໃນເງິນນີ້ກໍໄດ້ແບ່ງດອກ ດຽວນັບກ່ອນທຸກຄົນ ໜຶ່ງ ສອງ ສີ່ ຫົກ ແປດ 10 ຈັ່ງວ່າລືມ ຈັ່ງວ່າມີຮອດຢູ່ແລ້ວ ແປດ 10 ຖ້າມັນມີພໍ ພໍດີແລ້ວ ອັນເຂົາພວກມາເກັບນ້ຳ ເຂົາຊິໂທສາຍຟ້າ ສາຍຟ້າມີເງິນເລີຍແຫຼະ 24 ເນາະ ແປດ ສາມ ແປດ 24 ເປັນ 24,000 ທຸກຄົນ. ອັນນີ້ 4,000 ເນາະ ອັນນີ້ 10,000 ໄດ້ນີ້ເດີ ແບ່ງ 10,000 ນີ້. ອັນນີ້ກະໃບ 2,000 ເນາະ. ເອົ້າ ບັດເຂົ້າມາແລ້ວໃຫ້ເຈົ້າຈ່າຍ. ເຈົ້ານັ້ນມາຈ່າຍ. ຮະ? ເຈົ້ານັ້ນເອົາໄວ້ຈ່າຍ. ເອົາ ບັດເຂົ້າມາເດ້ຊະ. ເອົ້າ ອ້າຍເພິ່ນບໍ່ໄດ້ມາ. ມາມື້ອື່ນ. ມື້ອື່ນ. ນໃຫ້ພີ່ມາໄດ້. ເຫັນເຂົາມາປັບກັນຍັງໄຄເນາະ. ເຂົາໄປສົ່ງຄູ່ມື້ບໍ່ນ້ຳ? ສົ່ງຄູ່ມື້. ເຂົາເອົາກະຕຸກອອກເນາະ. ບໍ່ ກະຕຸກອອກໄປ ນ້ຳຕ້ອງເອົາກະຕຸກອອກ ລະສາມ ຕຸກດຽວກໍໄດ້. ເອົາກະຕຸກອອກປຶບ ເຮົາກໍຈ່າຍຕົວນັ້ນນຳ. ເອີ ເຂົາເຫັນກະຕຸກແລ້ວເຂົາຊິຈອດເອົານ້ຳໃຫ້. ໂອ້ ຄືມີໄດ້ຕຸກເບິດ ໄດ້ຕຸກ. ເອີ ຄືມີຢູ່ນີ້ ແຕ່ສະແດງວ່າແນວນີ້ພໍ່ແມ່ພີ່ນ້ອງເນາະ ກໍຄືນ້ອງສາຍຟ້າວ່າເອົາກະຕຸກອອກໄປກ່ອນ ຖ້າເຂົາເອົານ້ຳລົງໃຫ້ມື້ນີ້ ແລ້ວກໍບ່າວບັ້ງຈຶ່ງຈ່າຍໃຫ້ເພິ່ນເລີຍນະ. ນ້ອງເພິ່ນກໍບໍ່ຢາກຖືໄວ້ຫັ້ນແຫຼະເນາະ ຄັນຖືໄວ້ນີ້ເປັນໄດ ຊື້ກິນ ຢ້ານເພິ່ນຊື້ກິນໝົດໂລດ. ເອົາ ແນວນັ້ນກໍໄດ້ຊະ ກໍມີແຕ່ເພິ່ນມາພຸ້ນແຫຼະເນາະ ນ້ອງສາຍຟ້າເນາະ. ໂອ້ ມື້ນີ້ເພິ່ນໜຶ້ງເຂົ້າອຸ່ນເຂົ້າເລີຍທຸກຄົນ. ຂ້ອຍວ່າຫາຍາກນະ ຄົນອາຍຸນ້ອຍໆ ສ່ຳນ້ອງສາຍຟ້ານີ້. ຈັກປີນ້ອງສາຍຟ້າ? 10 10 ປີ ພໍ່ແມ່ພີ່ນ້ອງ 10 ຂວບ ຢູ່ຄົນດຽວ ຮູ້ຈັກໜຶ້ງເຂົ້າ ຮູ້ຈັກເກືອເປັດເກືອໄກ່ ເກືອໄກ່ເນາະ ຮູ້ຈັກເກືອໝາເກືອແມວ. ນ້ອງສາຍຟ້ານີ້ໜຶ້ງເຂົ້ານີ້ຕັ້ງແຕ່ອາຍຸຈັກປີ? ກໍ 5 ປີປາຍ. ເອີ 5 ປີປາຍ ກໍຄືແມ່ສອນໃຫ້ເລີຍ ຫຼືວ່າ? ແມ່ນ ຕັ້ງແຕ່ 7 ປີ. ເອີ ແມ່ວ່າໜຶ້ງເຂົ້າເດີ ບັກນ້ອຍເດີບໍ? ເອີ ເຈົ້າກໍເລີຍ ໜຶ້ງເຂົ້າ ແຕ່ແລກນະ ເຮົາໜຶ້ງນະ ພໍ່ໄປເຮັດວຽກຢູ່ຄົນດຽວ ຢູ່ກັບນ້ອງສອງຄົນ. ໂອ້ ຢູ່ກັບນ້ອງສອງຄົນ ແລະເກີດເຫດການບໍ່ຄາດຄິດເລີຍ. ເອີ ໜຶ້ງເຂົ້າແຕ່ຍັງ ວ່າແລ້ວກໍຢູ່ກັບນ້ອງ 7 ປີບໍ? ຢູ່ໜຶ້ງເຂົ້າ ແຕ່ຢູ່ຕົວ 7 ປີພຸ້ນແຫຼະ. ກໍເລີຍພໍ່ບໍ່ຢູ່ ຮູ້ເທື່ອໜຶ່ງຈັບແມ່ ແມ່ໄປ ແມ່ ແຕ່ກີ້ແມ່ກຳລັງຊິປຸກຖຽງກະໂພດ. ອໍ ເຮົາກໍເລີຍໜຶ້ງເລີຍ. ເຮົາລອງໜຶ້ງລອງເບິ່ງເທື່ອໜຶ່ງ. ໂອ້ ແຕ່ວ່າເປັນເສີຍແມ່ນບໍ່? ໂດຍ ສຸກເສີຍ. ໂອ້ ສຸກເສີຍ ພານ້ອງກິນເສີຍແມ່ນບໍ່? ແມ່ມາ ແມ່ກໍເລີຍຜູ້ດຽວເອົາເຂົ້າໃສ່ຕິບເລີຍ. ເອີ ເພິ່ນບໍ່ຖາມບໍ່ ໃຜໜຶ້ງເຂົ້າ? ເຮົາເອົາເອງ. ເອີ ແມ່ມີດີໃຈບໍ່? ເອີ ກໍດີໃຈແຫຼະເນາະ. ໂອ້ຍ ໜຶ້ງເຂົ້າກໍເປັນ ຊິວ່າ. ແຕ່ວ່າຍອມຮັບນ້ຳໃຈສາຍຟ້າຢູ່ທຸກຄົນເດ້. ມາຫຼິ້ນນຳເພິ່ນນີ້ ເພິ່ນບໍ່ໄດ້ໃຫ້ອຶດໃຫ້ຫິວເດ້ ມາຫາເພິ່ນນີ້ ຢາກກິນຫຍັງເພິ່ນກະເອົາອອກມາຕ້ອນ ເອົາອອກມາສູ່ກິນ ບໍ່ໄດ້ວ່າແຕ່ຢາກດອກ ມາຫາເພິ່ນນະ ເພິ່ນເອົາອອກມາໃຫ້ກິນໂລດ ເພິ່ນວ່າ. ເອີ ແລ້ວກໍເພິ່ນມັກເວົ້າ ມັກຖາມ ມັກຫຼິ້ນນຳນະທຸກຄົນ. ໄປເຊີບັດນີ້. ອັນນີ້ບໍ່ແມ່ນພໍ່ຊ່ວຍແລ້ວນະ? ຍັງ. ໄດ້ແຫຼະ ມັນບອກມັນຍັງແຂງ. ໂອ້ ມັນຍັງແຂງຢູ່. ເຮົາບໍ່ອັດບໍ່? ຂາມັນເປື່ອຍ ມັນເປື່ອຍດົນເຕີບ ເຂົ້າກ້ອນໃຫຍ່ເດ້ຕົວນີ້. ໂອ້ ຊົ່ວໂມງໜຶ່ງ ຊົ່ວໂມງໜຶ່ງ. ປາດໂທ້ 10 ນາທີ. ເຈົ້າຊິບໍ່ຢາກກິນເຂົ້າກ່ອນບໍ່? ບໍ່ຢາກແລ້ວ. ເອີ ມື້ເຊົ້ານີ້ກໍມາ ກໍຍັງບໍ່ທັນໄດ້ມີຜູ້ໃດມາຫາເພິ່ນນຳເດີທຸກຄົນ. ເຮົາທາງພຸ້ນບໍ່ນີ້ ຫຼືທາງນີ້? ອັນນີ້ເພິ່ນວ່າ ອັນ ລົມພັດຂີ້ຝຸ່ນມາໃສ່ເພິ່ນ ແລ້ວມັນຕິດໄປໝົດນະທຸກຄົນ ເພາະວ່າເຂົາເຮັດທາງເດ້. ໂອ້ ເຮັດທາງຢູ່ພຸ້ນນະທຸກຄົນ. ແມວ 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 ແມວ. ມີບໍ່ ອັນໃຫ້ແມວນະ? ເອີ ໄດ້ຫຍັງເດ້ບັດນີ້ເດ້? ປາໝຶກ. ບໍ່ແມ່ນ ປາທູ ປາທູ. ໂອ້ ເກັບໄວ້ກ່ອນ ໄວ້ກ່ອນ. ໂອ້ ເຈົ້າຊິປີ້ງບໍ່ຫະ? ປາຕິໂທ ເພິ່ນໄດ້ ເຮົາລະໄດ້ປາແດ່ ເພິ່ນລະໄດ້ປາຫຍັງອັນນີ້? ປາຫຍັງບໍ່ນ້ອງ? ປາແຫ້ງບໍ່? ປາຫວານ ປາຫວານ. ໂອ້ ມາແຕ່ໄທ ມາແຕ່ໄທ. ໂອ້ ປາຊ້າງເຫຼືອງ ເອີ ຫວານ ມີຊື່ຊະດ້ວຍ ໂລຍງາ ເຂົາໂຮຍງານີ້ເດ້ ງານ້ອຍໆນີ້. ຫວານພ້ອມ ແຊບ. ປາໄປປີ້ງກິນນຳກັນ ຕ້ອງເຮັດໃຫ້ຄ່ອຍໆ ຕົວນີ້ ເຮັດໄປຄ່ອຍໆ ເຂົ້າສຸກແລ້ວ. ໂອ້ຍ ຖ້າເຂົ້ານ້ຳແປັບດຽວ. ເອີ ຖ້າເຂົ້າສຸກກ່ອນ ຈັ່ງຄ່ອຍໆປີ້ງ. ເອົາເກັບໄວ້ຢູ່ພຸ້ນ ເກັບໄວ້ຢູ່ນີ້. ໄກ່ອັນນັ້ນຊິໄປຮັບປະທານ. ມີເປັນອາຫານແມວບໍ່? ກໍດີ ກໍຕົກແຫຼະ. ເອີ ແຕ່ວ່າຍັງຂີ່ໄດ້ຢູ່ບໍ່? ໄດ້. ເອີ ຈັ່ງນັ້ນຍັງໄປຕັກນ້ຳມາໃຫ້ແມວ. ຕົວຖີບ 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 ມຽວ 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 ມຽວ. ໂອ້ ນີ້ເດ້ ບ່າວບາງຫາກິບອັນນີ້ຢູ່ນີ້ ນີ້ ຕົກອີກແລ້ວ. ເອີ ແມ່ນແລ້ວ. ຍັດເຂົ້າຖົງນີ້ໃຫ້ມັນແລ້ວຊະ. ເຫັນແຕ່ອັນແລ້ວ ກິບອັນນີ້. ເຮົາກໍເຫັນຢູ່ສອງອັນພຸ້ນ. ເອີ ເກືອແລ້ວແມ່. ໂອ້ໂຫ ກິບນະ. ເຮົາກໍເລີຍຈ້າງໄປ ເຮົາວ່າເອົາໄປຖິ້ມຢູ່ໂຕະພຸ້ນ. ໂອ້ ໄປກັບເຂົາ ເນາະ ເມືອກ່ອນຈັ່ງຊິຈອດກາວໃສ່ຄັກໆ ໃຫ້ມັນແໜ້ນໆໂລດ. ບໍ່ຕ້ອງຫ່ວງ ບາດນີ້ບໍ່ມີເຫ່ຍ. ໃຊ່ ໃຊ່ ບາດນີ້ ອັນໃດເຫ່ຍ? ພີ້ ພີ້ ຂ້າງພີ້ ນີ້ເຫັນບໍ່? ນີ້ ເອີ ມັນເກົ່ານະ. ແມ່ນ ມັນຫຼຸດອອກ ເຫຼັກສະຫຼັກມັນເຫ່ຍ. ເອີ ນີ້ແມ່ນຢາກກິນເຂົ້າແລ້ວແມ່ນຫຍັງນີ້? ບໍ່ຢາກດອກ ມັນຍັງໜຽວ ຍັງໜຽວ. ມີເກີມັນກ່ອນບໍ່? ເຮົາເກືອແລ້ວນະ ມື້ຄືນນີ້ ເຕັມອີ່ມຈົນ ອີ່ມທ້ອງມັນຈົນຮ້ອງ. ໂອ້ ບັດເຈົ້າກິນເຂົ້າເດ້ ມັນຊິມີຍາດເຈົ້າບໍ່ມັນ? ຈັກໜ້ອຍຍັງໄປຕັກນ້ຳ ໄປເລີຍ ນ້ຳສູບປົກກະຕິ. ບໍ່ປົກກະຕິ. ເປັນເລື່ອງບໍ່ປົກກະຕິ. ມື້ນີ້ຍັງບໍ່ທັນໄດ້ມີໃຜມາເນາະ ມື້ນີ້ເນາະ. ບ່າວແກ້ວຍັງບໍ່ທັນມາ. ໂອ້ ບ່າວແກ້ວກໍຍັງບໍ່ທັນມາ ເພິ່ນຂຶ້ນໄປເທິງເນີພຸ້ນ. ລົງແລ້ວ ລົງແລ້ວ ລົງແຕ່ກາງຄືນ. ໂອ້ ເຫັນເພິ່ນມາປຸກ ສາຍຟ້າ ສາຍຟ້າ ວ່າຊັ້ນ ນອນແລ້ວແມ່ນບໍ່? ໂອ້ ຄັນເດິກສ່ຳນັ້ນລະນອນເລີຍ. ເອີ ນອນແລ້ວແຕ່ 7 ໂມງ. ໂອ້ ນອນແຕ່ 7 ໂມງເລີຍ ເຫັນຢູ່. ໂອ້ ບ່າວສາຍຟ້າເພິ່ນນອນແລ້ວເດ້ ບ່າວແກ້ວມາຫານີ້ ບ່າວຫຼີກໍມານຳກັນເລີຍ. ແລ້ວບ່າວຫຼີບໍ່ໄດ້ຖ່າຍ. ເອີ ມັນເດິກເນາະ. ເອີ ລາວເຫັນວ່າເຮົາຢາກນອນ. ສາຍຟ້າກໍຈະນອນແລ້ວ ສາຍຟ້າແລ້ວເນາະ ມັນເດິກເດ້. ເອີ ອັນຂີ້ຝຸ່ນຕອນເຂົາເຮັດຢູ່ນີ້ນະ ແມ່ນມັນຄວັນມາໃສ່ອັນນີ້ເຈົ້າເລີຍ. ມັນຊິກວດເບິດຢູ່ບໍ່? ຮະ? ຂີ້ຝຸ່ນນີ້ ເບິດຄືນກໍຍັງບໍ່ເບິດ ບໍ່ຢາກ. ກາງຄືນເຂົາກໍເຊົາແຕ່ວ່າ ບໍ່ໄດ້ ເລື່ອງນີ້ມັກມີຂີ້ຝຸ່ນນະ. ຕົວນັ້ນ ຕົວນີ້ ໂອ້ ຄົນຄືຫຼາຍແທ້. ເດ້ ເຮົາ ເນາະ ນັ່ງຄັກອີ່ຫຼີ ເຕັມຢູ່ກະເທິງ. ບັກຊຽງມັນຕາຍແລ້ວ. ເອີ ບັກຊຽງມັນຕາຍແລ້ວ. ໃຜມັນຈັບແໜ້ນໆ ມັນກໍມີຕົກດອກ ມັນບໍ່ຈັບ ເອີຍ ມັນຊິຕົກ. ເອີ ເລື່ອງໄອ້ເອີຍ ກວນ. ຮຽນທາງໃດກໍມີແຕ່ບັກຊຽງເນາະ. ອອກມາຍາວກໍຕົກໄປ ອອກຍາວກໍໄປຂາດ. ເອີ ມາຍາວກໍເຫັນໃນຄລິບວ່າໄວ. ເອີ ບໍ່ໄດ້ເອົາລົງ ຕົກໄປ ໄປຂາດ. ຄັກເນາະ ເພິ່ນມີເຈັບກົ້ນບໍ່ໂທບໍ່? ເອີ ຂາດ. ເອີ ສະແດງວ່າເຮົາຕ້ອງເອົາກະຕຸກຕົວນີ້ນີ້ໄປປະໄວ້ພຸ້ນເນາະ. ໂອ້ ເບິ່ງ ເບິ່ງ ເບິ່ງຊະ ຄັນຊັ້ນລະຊິເອົານ້ຳຕົວນີ້ນີ້ເອົາໃສ່ເລີຍເນາະ. ຫຼືວ່າຈະວ່າແນວໃດ ອາ ສາຍຟ້າ? ເຂົ້າຖ່າຍເນາະ ສະໝອງເນາະ 10 ນາທີແລ້ວ ໄປຂຶ້ນເຮືອນ ຂຶ້ນເຮືອນທາງວ່າ ໄດ້ກະແປງ ຕາຍມັນແປງ ຕາຍແຮງຫຼາຍ ຕອນແປງ ໄດ້ຊື້ເຄື່ອງໃໝ່ຫັ້ນແຫຼະ ແຕ່ ພໍດີເລີຍສາຍຟ້າ ບໍ່ໄດ້ມາຫາ. ເອົາ ດຽວເອົາແມວ ໂອ້ຍ ສາຍຟ້າ ແມວຈະຢູ່ນຳ. ຈະກິນໃຫ້ແມວບໍ່? ເຫັນຢູ່ນະ ອາຫານແມວນະ ນີ້ເດ້ ປາແຫ້ງນີ້ ປາແຫ້ງນີ້ເນາະ ພີ່ນ້ອງເນາະ. ເຫັນແຕ່ປາແຫ້ງ ສາຍຟ້າເອີຍ ເຫັນເບິ່ງແມວເພິ່ນຊິຢູ່ນຳແລ້ວ. ແມວ ແມວ ແມວ. ແມວສາຍຟ້າຫິວນ້ຳແລ້ວ ເອົາໄວ້ໃຫ້ໄກ່ ເອົາໄວ້ໃຫ້ແມວນີ້ແຫຼະ ບໍ່ໄດ້ກິນ. ໂອ້ ມັນກິນຄັກເດ້ທຸກຄົນ ແມວ ເອົາເຈັບໆໆເລີຍນະ. ນີ້ເນາະ ເອີ ເຫັນບໍ່ ປະຕູມາ ຈັບ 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 ມຽວ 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 ມຽວ. ແມວໂຕນີ້ຫິວນ້ຳເນາະ. ເອົາ ໄດ້ຫຍັງໄດ້ກິນເນຍ? ໄດ້ໄມ້ທູ່ ໄມ້ຫຍັງອັນນີ້? ໄມ້ທູ່ ໄມ້ທູ່ ຊື່ມັນ ໄມ້ທູ່ ຫຼືວ່າໄມ້ຫຍັງ? ໄມ້ຊັອກໂກແລັດ. ເອົາກິນກັນ ກິນຂຽວເລີຍ. ໂອ້ ແຕ່ວ່າເຈົ້າບໍ່ເຄີຍເປັນແຂ້ວແມງນີ້? ອໍ ສະແດງວ່າຄົນນີ້ມັກກິນຂະໜົມແຕ່ຍັງນ້ອຍ ຫຼືວ່າມັກກິນຄືກັນບໍ່? ມັກກິນແຕ່ເປັບຊີ ຫຼືນ້ຳຂຽວ ຫຼາຍສຸດນ້ຳຂຽວ. ໂອ້ ເຈົ້າໄປຮ້ານນຳປ້າບ້ານກໍມັກກິນນ້ຳມັນນະ ໃຊ່ໄໝ ກໍເປັບຊີເນາະ. ເຈົ້າມັກກິນເປັບຊີ. ເອົາໄໝ? ແມວຈະບໍ່ກິນບໍ່? ບໍ່ເລີຍ. ຫວານເນາະ. ໄປໃສແລ້ວບັດນີ້? ນ້ອງມຽວ ມຽວ ມຽວ. ໂອ້ ຕັ້ງວ່າລົມແຮງອີ່ຫຼີລໍນີ້ ລົມ ຫຶ້ນໆເລີຍເນາະ. ເນາະ ຕອນນີ້ກໍຄືໃຫ້ເບິ່ງບັນຍາກາດຍາມເຊົ້າເນາະ ກໍຄືຊິເອົາກະຕຸກນັ້ນແຫຼະອອກໄປໄວ້ຢູ່ທາງເນາະ ແລ້ວກໍຈຶ່ງຊິຈ່າຍເງິນໃຫ້ນ້ອງເພິ່ນເນາະ ກໍເຂົ້າມາສົ່ງນ້ຳນະທຸກຄົນເນາະ ເພື່ອຈະໃຫ້ບໍ່ໃຫ້ອັນນັ້ນຫຼາຍນະ ບໍ່ໃຫ້ຕິດຫຼາຍເນາະ. ໄປ ດຽວເອົາຕຸກນ້ຳອອກໄປໄວ້ເດີທຸກຄົນເດີ. ໄປ ເອົາຕົວນີ້ນີ້ ເອີ ໂອ້ ມີແຈ່ວບໍ່ຫະ? ຂໍແບບແຈ່ວປາແດກໄດ້ບໍ່? ໄດ້. ເອີ ປາແດກກັບແຈ່ວໂປ່ງ. ໂອ້ ແຈ່ວມາແຕ່ໃສອັນນີ້? ໂອ້ ຂອງມາແຕ່ໄທ. ປາໂທ້ ຂອງໄກເດ້ນີ້ ເປັນຕາແຊບເນາະ. ສະແດງວ່າແຈ່ວປາແດກບ່າວບ້າງນີ້ທຽບບໍ່ຕິດເນາະ ເປັນຕາແຊບແທ້ນີ້ ເພິ່ນແພັກ ອັນນີ້ຍັງບໍ່ເຜັດ. ເອີ ປາດຸກພູ ລອງຊີມແລ້ວມັນບໍ່ຢາກເຜັດ ເຜັດປານໃດ. ໂອ້ ເຈົ້າຊີມແລ້ວ. ເອົ້າ ຕອນເພນຍັງພ້ອມກັນຊີມເນາະຊະ ຄັນວ່າຊັ້ນກໍໄດ້ເນາະ. ເອົາ ສະບາຍດີ. ໂດຍ ໂດຍ ໂດຍ. ໄປທຸກຄົນ ດຽວເອົາກະຕຸກໄປໄວ້ກ່ອນ ໃສ່ຜ້າ ຊິເອົາກະຕຸກໄປໄວ້ກ່ອນທຸກຄົນເດີ. ວ້າ ຜົມກະເປື້ອນແທ້ນີ້. ສ່ຳນີ້ຫຼອກເລີຍອັນນີ້. ຄັນວ່າມີເອົາກະຕຸກມາໄວ້ກະບໍ່ໄດ້ນະທຸກຄົນ ເຂົາຊິມີສົ່ງນ້ຳເພິ່ນ. ເອົາ ປະມານນີ້ເນາະ ຕັ້ງໄວ້ນີ້ແຫຼະ ຕັ້ງໄວ້ນີ້ເນາະ. ອ່ະ ກະຂໍຂອບບຸນຂອບຄຸນ FC ເດີ ພີ່ນ້ອງເໝິດທຸກຄົນນະ ທີ່ເຂົ້າມາຮັບຊົມ ແລະ ຕິດຕາມຕະຫຼອດມາເນາະ. ເຂົ້າເພິ່ນກໍຍັງບໍ່ທັນໄດ້ສຸກຊ້ຳທຸກຄົນເດີ. ນີ້ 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 ເຫັນບໍ່? ຈັກໜ້ອຍເພິ່ນຊິປີ້ງປາອີກເນາະທຸກຄົນເນາະ. ເບິ່ງເຂົ້າໃຫ້ນ້ອງເພິ່ນກ່ອນ. ໂອ້ ກຸ ກຸ ຮ້ອນ ຮ້ອນ ຮ້ອນ. ໂອ້ ເຂົ້າເພິ່ນກໍອຸ່ນໜ້ອຍດຽວເນາະ. ໂອ້ ສົມກັບເດັກນ້ອຍຢູ່ຜູ້ດຽວຫັ້ນແຫຼະທຸກຄົນເອີຍ. ເອົາ ໄປ ສາຍຟ້າເພິ່ນໜຶ້ງເຂົ້າໜຶ້ງນ້ຳ. ຂອບບຸນຂອບຄຸນເດີເນາະ FC ເບິດທຸກຄົນແຫຼະ ທີ່ວ່າເຂົ້າມາຮັບຊົມເນາະ ແລ້ວກະສົ່ງກຳລັງໃຈໃຫ້ບ່າວບ້າງຕະຫຼອດມາເນາະ. ບໍ່ວ່າຈະເປັນທຸກຄອມເມັນ ທຸກກຳລັງໃຈ ບ່າວບ້າງຂໍຂອບພະຄຸນເດີພີ່ນ້ອງເດີ. ຂອບພະຄຸນເບິດທຸກຄົນນັ້ນແຫຼະເນາະ. ລໍຕິດຕາມ ແລະ ຮັບຊົມເບິ່ງ EP ຕໍ່ໄປເນາະພີ່ນ້ອງເນາະ. ເປັນກຳລັງໃຈໃຫ້ບ່າວບ້າງເດີ ຂໍຄົນລະໜຶ່ງກຳລັງໃຈພີ່ນ້ອງເອີຍ ເພື່ອຈະໄດ້ມາຫານ້ອງບ່ອຍໆນະທຸກຄົນ. ມາຫານ້ອງກະດີໃຈເນາະ ທີ່ໄດ້ເຫັນນ້ອງສາຍຟ້າເພິ່ນເນາະ ໄດ້ເຫັນແບບວ່າໄດ້ນັ່ງເວົ້ານັ່ງຈາ ໄດ້ມາຊ່ວຍວຽກຊ່ວຍງານເພິ່ນນະນະ ເພິ່ນກະດີໃຈ. ນ້ອງສາຍຟ້າກະ ຄັນເພິ່ນຢູ່ຜູ້ດຽວເພິ່ນກະບໍ່ມ່ວນເດ້ທຸກຄົນເນາະ. ຄັນເພິ່ນຢູ່ນຳຫຼາຍໆຄົນທີ່ມາຫຼິ້ນນຳເພິ່ນນະ ເພິ່ນກະມ່ວນທຸກຄົນເອີຍເນາະ ມ່ວນ ແລ້ວກະຢາກໃຫ້ມາເລື້ອຍໆຫັ້ນແຫຼະເນາະ. ບ່າວບ້າງກະຢາກມາຫາເພິ່ນເລື້ອຍໆ ກະດີມົກດີໃຈ ໄດ້ຄ່ານ້ຳມັນແຫຼະ ບ່າວບ້າງກະຊິມາຕະຫຼອດແຫຼະທຸກຄົນເນາະ. ມາຕະຫຼອດແຫຼະ ເພາະວ່າເພິ່ນກະຊ່ອຍຄ່ານ້ຳມັນທີ່ວ່າມາຫານ້ອງສາຍຟ້ານະ. ແຕ່ວ່າເຂົ້າເພິ່ນຍັງບໍ່ທັນໄດ້ອັນນັ້ນເດີທຸກຄົນເດີ ເຂົ້າເພິ່ນຍັງບໍ່ທັນໄດ້ສຸກເນາະ. ເອົ້າ ເຂົ້າສຸກແລ້ວຈຶ່ງວ່າກັນໃໝ່ທຸກຄົນ. ດຽວນ້ອງສາຍຟ້າເພິ່ນຈະປີ້ງປາ ຫຼືອີ່ຫຍັງກະຕິດຕາມວິດີໂອຕໍ່ໄປພີ່ນ້ອງ.